ບາງ ໄດ້ນົກ ໄດ້ກະຮອກ. ຢູ່ຕໍ່ເລີຍຊັ້ນ ເຫັນກອງໝາກ. ຈັກໂຕກໍກະຮອກອັນນີ້? ຫ້ວຍນັ້ນບໍ່ ພາທຽນ ພາທຽນ. 6 ໂລ 7 ໂລເດ້ ທັງບາງ ກະຮອກ ນົກ. ກະຮອກ ໜຶ່ງ ສອງ ສາມ ສີ່ ພໍດີມັນກໍໄຫຼລົງເລີຍ. ຫ້າ ຫົກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆ ສຽງນົກແຊວໆ ພີ່ນ້ອງ. ອ້າຍໄມ້ເຂົາເຈົ້າຂຶ້ນໄປທາງນີ້ແລ້ວ ເຄື່ອງເຮົາບ່າວພາງເອົາໄປ ມື້ວານນີ້ເອົາໄປເຄື່ອງອ້າຍໄມ້ ພໍດີໄດ້ຍິງບາງບໍ່ຕາຍ. ຄິດວ່າໃນໃຈບ່າວພາງກັບອ້າຍຮຽງເພິ່ນກັບ ເຮົາຊິເອົາເຄື່ອງເຮົາ ຊິໄປລັດທາງນີ້ ລັດໄກ່ປ່າລົງຂອນ ໄກ່ປ່າຂັນສີ່ຫ້າໂຕຢູ່ຕອນເຊົ້າ. ໄວອີ່ຫຼີນ້ອງດາໜຶ້ງເຂົ້າ ເພິ່ນໜຶ້ງເຂົ້າດາ. ອໍ ເພິ່ນໜຶ້ງແລ້ວນ້ອງດາຊ່ວຍ. ໂອ້ ນົກກາສີ່ຫ້າໂຕຢູ່ເດ້ ຜູ້ເຫັນ. ປາເພຍນ້ອຍ ປາສູດ ປາຂີ້ຫຼາມ ປາສະກາງ ປາກົດບໍ່ຖືກພີ່ນ້ອງ. ພໍ່ສ່ຽວເພິ່ນເບິ່ງມອງເຮົາໃສ່ມື້ວານ ຈັກແນວໃດ ບໍ່ຄ່ອຍຖືກປານໃດ ຂະໜາດອາກາດຮ້ອນໆ. ເປັນຈັ່ງໃດມື້ຄືນນີ້ ບໍ່ໄດ້ໜາວບໍ່ດາ? ທຳມະດາ ມື້ຄືນນີ້ ມື້ວານນີ້ໜາວ. ສະບາຍດີ. ພານໃໝ່ເພິ່ນຂໍຢືມຜ້າຫົ່ມ ເຮົາກໍອັນດຽວ. ມື້ວານນີ້ໜາວ ມື້ຄືນນີ້ທຳມະດາ. ມື້ວານນີ້ນ້ຳໝອກຫຼາຍເດ້ຕອນເຊົ້າ ມື້ນີ້ທຳມະດາ ນ້ຳໝອກບໍ່ຫຼາຍປານໃດ. ມື້ນີ້ໜ້າຈະແຮງນະລົມ. ລົມແຮງບໍ່? ແຕ່ວ່າມັນຢຸດມັນເຊົານະລົມ. ຄັນເຮົາເມືອແຕ່ເຊົ້າບໍ່ເປັນຫຍັງເນາະ ຄັນເມືອ ບໍ່ເປັນຫຍັງ ແຕ່ວ່າຕອນທ່ຽງນີ້ລົມພໍດີຈູດໄຮ່ ເຂົາເຈົ້າຈູດໄຮ່ຈູດສວນ. ຫາກະຖາງໄຮ່ແລ້ວ ອີກປະມານ 10 ປາຍມື້ແລ້ວຈັ່ງຈູດ. ປີໜ້າຊິເປັນເຈດາແຫຼະ ເຮັດສວນມັນ ລາຄາມັນກໍຕົກ ພໍດີຊິລົງທຶນ ລົງທຶນ 5 ລ້ານ. ປີນີ້ຊິປູກຢາງພາລາບໍ່? ບໍ່ໄດ້ດອກ ຢາງພາລາມັນແພງ ປູກໄມ້ວິກ ຄັນມີທຶນ ບໍ່ແພງ ມີໃຫ້ຢືມ ອ້າຍເດືອນ ອ້າຍເດືອນຂາຍໄມ້ວິກແລ້ວ. ບໍ່ ໜ້າຈະ ຄັນອ້າຍເດືອນມີໃຫ້ຢືມ ນ້ອງດາກໍຊິປູກ ຕິດໜີ້ກ່ອນແຫຼະ ມື້ໃດໄດ້ ຂາຍໄມ້ວິກຮອດຕື້ແຄ່ນີ້ ອັນນີ້ກໍບໍ່ຮອດ 10 ລ້ານ. ມື້ໃດໄດ້ຂາຍຢາງພາລາແລ້ວຈັ່ງໃຊ້ໜີ້ ຢືມແຕ່ປີນີ້. ບໍ່ ດອກເບ້ຍສູງ. ເຮົາຢືມຄັນ ໝານຢູ່ບໍ່ອ້າຍໃໝ່? ນີ້ນົກນ້ອຍສອງໂຕ. ສະບາຍດີ ສະບາຍດີ ສະບາຍດີຕອນເຊົ້າ. ບໍ່ໄດ້ພໍໝາກໄຮບໍ່? ໝາກໄຮຫີນ ນົກບໍ່ໄດ້ກິນ ໝາກໄຮອັນນັ້ນ. ກະຮອກເດ້? ໂຕດຽວ ບໍ່ທັນຍິງຊ້ຳພໍເນາະ ກະຮອກອະ. ມັນກົກກາງຄືນ ຢາກອອກລະ. ມີອັນອີເຫງັນເດ້ ພໍ່ເພິ່ນເວົ້າ ມີຕົວເຫັນ ມັນ ຫອມກິນເຫງັນ. ເອີ ຖ້າຫອມຕ້ອງເຫັນຂີ້ມັນແຫຼະ. ເພິ່ນລ້າງຄຽງເຮັດລາບ ຫຼືວ່າກ້ອຍ? ລາບ ລາບ ລາບປາ ລາບປາເຊລະນອງ. ເຮັດລາບ ລາບແລ້ວແລ້ວ ອັນໃໝ່ມາຫຼາຍຮອບບໍ່ໄດ້ກິນກໍໄດ້ລາບປາ. ລາບປາກິນ ລາບປາ ລາບອັນ ໂອ້ ນ້າບ່າວເພິ່ນປີ້ງປາ ນ້າບ່າວເພິ່ນປີ້ງປາເດ້ນີ້. ປາເຊລະນອງ ປາເຊລະນອງ. ເອີ ຊີມລົດຊາດເບິ່ງ ແຕ່ລະນ້ຳລົດຊາດ ມອບໃຫ້ແຂກເພິ່ນເຮັດກິນ. ນ້ຳເທີນບໍ່ເນາະ? ແຊບກັນບໍ່ຈັກ. ນ້ຳເທີນ ເທີນສອງ. ມາຮັບອ້າຍຮຽງ. ມື້ວານແຍກຍ້າຍໄປຫາກິນ, ອ້າຍຮຽງໄປຫ້ວຍທີສອງ, ເຮົານະໄປຫ້ວຍທີສາມ, ນາຍພານໃໝ່ໄປຫ້ວຍທີໜຶ່ງ. ພໍດີເຂົາເຈົ້າໂທຫາ, ເຂົາເຈົ້າມາລະ ກັບມາທາງເກົ່າ. ພໍບັງໄຮຢູ່, ອ້າຍຮຽງວ່າພໍບັງໄຮ. ຖ້າເຂົາເຈົ້າຈັກໜ້ອຍກໍລົງມາຮອດ. ເຄີຍນອນກັບບ່າວເລາະ, ນອນຫຼາຍໆຄົນໄດ້ໝູ ໄດ້ໝູກັບບ່າວເພັດກໍຈຸດນີ້ແຫຼະກິນ. ຖືນ້ຳ ຖືເຂົ້າ ຖືປາ ເຂົາເຈົ້າມາຮອດຈັ່ງໃດ. ຕອນນີ້ 10 ໂມງກາຍັງບໍ່ລົງມາ. ເສຍດາຍບາງມື້ຄືນນີ້ພີ່ນ້ອງ, ຖ້າເຮົາບໍ່ໄດ້ຂຶ້ນໄປເອົາ ມັນຕາຍຢູ່ແລ້ວ ເນົ່າ. ຟັງເບິ່ງທີມງານຈັກໜ້ອຍ, ຄັນວ່າເປັນໄປໄດ້ນີ້ ຕ້ອງຂຶ້ນໄປເອົາພີ່ນ້ອງ, ເສຍດາຍ. ຄັນບໍ່ນີ້ກັບມາແລ້ວກະຮອດເຮືອນ ຊິຂຶ້ນໄປເອົາຈັກ ຈັກຊິຕິນ ຕັດຕົ້ນໄມ້. ບໍ່ທັນໄດ້ເນົ່າດອກ, ກັບມາແລ້ວກໍລົງມາອີກ. ອາໂລ ອາໂລ ມານບໍ່ ມານບໍ່? ລົງຮອດໃສແລ້ວ? ອ້າຍຮຽງຕອບ. ລົງຮອດໃສແລ້ວ ລົງຮອດໃສແລ້ວ ມານຢູ່ບໍ່? ກຳລັງໄລ່ອັນຂອງໝໍຢູ່ ກຳລັງໄລ່ຂອງໝໍ ຂອງໝໍຢູ່ໃນກົງໄຮແຄມເຊ ກົງໄຮໃຫຍ່ກັບກົງນ້ອຍ. ຈະໄປເທົ່າໃດລະ? ມັນລົງມາທາງເຊທາງພີ້. ເຂົາເຈົ້າກຳລັງໄລ່ຍິງກັບຫ້ອງໝໍພີ່ນ້ອງ. ມາປ່າແຕ່ລະເທື່ອ ບັດຕອນກັບແບບນີ້ແຫຼະ ພໍບັງໄຮ ພໍແນວຫຼາຍໆຢ່າງ. ກຳລັງມາ ລົງມາແຕ່ເທິງ. ພີ່ນ້ອງກິນເຂົ້ານຳກັນ. ໂອ້ ບໍ່ມີແຮງເລີຍ. ໄປ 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 ໄປ. ບໍ່ໃຫ້ ໄດ້ຫຍັງນີ້? ເຕັມກະເປົາອັນ ບຸກເບິ່ງ. ໂອ້ ຈັກກະຄົນຫີນບໍ່ຈັກ. ໄປ ໄປ ໄປ. ຖ້າເຂົາເຈົ້າລົງມາ. ໂອ້ ໃຜໃສ່ໃບປືນແບບນີ້. ນ້ອງເອີຍດາ ຊຸຍທະນາຣີນັ້ນແຫຼະ. ລວງໄກປຶກຕະເມົາເດີ. ຕົວປະໄວ້ເດີ ກູຕາຕະເລີ. ໂອ້ ພີ່ນ້ອງ ໄດ້ບ່າງ ໄດ້ນົກ ໄດ້ກະຮອກ. ຢູ່ຕໍ່ເລີຍຊັ້ນ ເຫັນກອງມາ. ຢໍ ຕົວນີ້ໄປເມືອແຊ່ຢູ່ບ້ານເລີຍເນາະ. ພໍດີເອົາເມືອເອົາຈັກຂີ້ເຕັນຕັດຕໍ່ນັ້ນອີກ. ເອີ ຈັ່ງໃດກໍໄດ້ ເຈົ້າເອົາເມືອເອົາຈັກມາຕັດ ໄປ ຈັກໂຕກໍກະຮອກອັນນີ້. ຫ້ວຍນັ້ນບໍ່ ພາຮຽນ ພາຮຽນ. 6 ໂລ 7 ໂລເດ້ ທັງບ່າງ ກະຮອກ ນົກ. ກິນເຂົ້າ ກິນເຂົ້າ ນ້ອງເອີຍ ມາ ພາຮຽນມາ. ໄດ້ບໍ່ໜໍ່ໄມ້? ໄດ້ ພີ່ນ້ອງກິນເຂົ້າ ລາບ ລາບປາ ລາບແລ້ວ ລາບແລ້ວ ລາບປາ ລາບແລ້ວ. ກິນນີ້ລະຂົ້ວໄໝ? ບໍ່ ມີແຕ່ໝໍພາງແລ້ວເປັນໄຂ່. ນີ້ນະ ລາບປານີ້ນະ ຂົ້ວໄໝ? ເຈົ້າຂົ້ວເອົາບໍ່? ມີປີ້ງ ມີ ມາ ພໍເຂົ້າມາ ມາ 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 ມາກິນເຂົ້າ. ເບິ່ງລາວກິນຫັ້ນແຫຼະ ບໍ່ກິນ. ຂ້ອຍລະຫາຢູ່ກົກໝາກແບບນີ້. ກິນເຂົ້າສາມັກຄີຢູ່ປ່າເດີ. ໝໍພາງນີ້ເຫັນ ຄັກລະຄັກ. ຂ້ອຍລະຫາກົກໝາກແບບນີ້ຢູ່. ແຕ່ບໍ່ມີຜັກປ່າ. ມາເດີ ກິນເຂົ້ານຳກັນ. ບໍ່ມີຜັກແນວກິນກັບແຖວນີ້. ໃຫ້ເຈົ້າຖິ່ນກິນລາບປາກ່ອນ. ເປັນຈັ່ງໃດແຊບໆ? ຈ້ຳເດ້ ຈ້ຳເດ້. ສຸກໝານນຳ. ຈ້ຳ. ເອີ ກິນແລ້ວເພິ່ນກໍໝານເລີຍ. ຢູ່ດີມີແຮງ ຢູ່ດີມີແຮງ. ມັນຈະມາເຂົ້າກົກໝາກບໍ່? ວ່າເຈົ້າ ໂຕນີ້ຕ້ອງມີ ມັນຈະກິນແລ້ວ ໝາກໄມ້ແລ້ວ ຈະມີບໍ່ມາປານນີ້. ມັນຢູ່ກົກໄຮ່ແລ້ວ ຂ້ອຍ ມີໝາກໄມ້ ບໍ່ມີໝາກໄມ້ ກົກໄຮ່ແຄມເຊນະ. ອໍ ມີກົກໜຶ່ງແຄມເຊ. ແມ່ນ ກົກໄຮ່ໃຫຍ່ຄືກັນ ແຕ່ວ່າໂຕນີ້ນີ້ ໜ້າຈະແມ່ນສຸກມື້ວານມື້ນີ້ ຫາກະເລີ່ມສຸກ ບໍ່ເຫັນມັນຫຼົ່ນ. ບໍ່ແຊບ ບໍ່ແຊບ ລາບປາບໍ່ແຊບ. ແຊບຕຳແຈ່ວ ລາບປາບໍ່ມີປາແດກ. ບາງໆ ແຊບ. ເອີ ຊັ້ນ ເອົາ ພາກເໜືອບໍ່ມີບໍ່ ປາແດກຢູ່ພຸ້ນນະ? ປາແດກມານຳແດ່. ເມືອຮອດເຮືອນ ເອົາປາແດກມາ. ປາແດກໄດ້ແລ້ວກະມີບໍ່ ເຂົາຂາຍບໍ່ເຈ? ເຂົາຂາຍເປັນຖົງ. ເອີ ຂາຍເປັນຖົງຫັ້ນແຫຼະ ແຈຕົ້ມນ້ຳນີ້ໄດ໋. ຊາ ຊາ. ຊາ ມັນຈະບໍ່ມີ ເອົາຢູ່ວຽດ ຢູ່ຮ້ານວຽດ ຢູ່ກຽງລີນເດ້. ເຈົ້າຂຶ້ນລົງຢູ່ກຽງລີນ ຫຼືຢູ່ບ້ານເລີຍ? ເປັນຫຍັງນະ ນ້ຳຕານເນາະ ເຈົ້າເນາະ. ໂອ້ ຫັກເອົາເບິ່ງ ມີນ້ຳຕານເນາະ ນ້ຳຕານເດ້ ຊື່ໆ ເອົານ້ຳຕານ ນ້ຳຕານກໍມາກິນສົ້ມກິນແຊວຊື່ນີ້ແຫຼະ. ເອີ ຖືຊູປາໄປຄິດທາງ ວ່າຕ້ອງແຮງຕາງກໍກໍນີ້ ເອົານະເຈີກັນນີ້. ຕອນນີ້ຈະບໍ່ພໍຍາວ ຍາວ ແລກເນາະ ຄັນຢູ່ ຍາວເອົານ້ຳຕານ ອັນນະຄືບາງທີວ່າ ເບິ່ງ ເອົາຍິງໜູເວີຍ. ເຈົ້າຕົວອັນນັ້ນຈະ ຢາງກະດຸນຟາດ ກະດຸນຟາດ. ເມີນນະ ນີ້ຕົວຢ່າງ ກໍໄປ ຊົນໂຄນນະ ເມີນໃຫ້ເດ້ ກໍໄປບໍ່ໄດ້ພວງມາເປັນຕົວຢ່າງ. ກົກໄມ້ກົກໜຶ່ງໄກໆເດ້ ໄກບ່ອນພະ ຍ້າຍເລີຍ ໄກຊິນອນ ຢ່າດອກ ເອີ ຍ້າຍເລີຍ ຕົວຊ່າງຈະໄປຍ້າຍ ຢູ່ກໍຍ້ອນຕົວຢ່າງ ຢູ່ທີ່ລະເປາະໜອງ ນ້ຳກ້ອນບໍ່ ໃຜຈະເອົາຖອຍ ນ້ຳແຂງ ນ້ຳແຂງຍັງຫຼາຍຢູ່ວະ. ຄືວ່າຢູ່ເຮືອນກໍມີບໍ່ ນ້ອງເກັບໃຫ້ພັນໄມ້ ນີ້ກໍ ນ້ຳກ້ອນ ຈະໃຫ້ນ້ອງເຂົາເກັບໄວ້ບໍ່? ສອງຖົງ ໂອ້ຍ ຢ່າມັນເປື່ອຍແລ້ວ ຊື້ໃໝ່ກໍໄດ້ ຊື້ຕື່ມກໍໄດ້ ເປື່ອຍ ໃສ່ຕູ້ແຊ່ ຕູ້ແຊ່ ບໍ່ເປື່ອຍ ເຮືອນອ້າຍ ເອົານ້ຳກ້ອນມາພ້ອມ ອັນເຈາະລູກດອນ ອັນເຈາະລູກກັດ ອັນເຈາະ ໃຄວ່າມັນເປື່ອຍນັ້ນ ນ້ຳກ້ອນມັນ ຕອນນັ້ນບໍ່ຕ້ອງປົກ ຢ່າໄປສັ່ງເດັດຂາດອອນລາຍ ນ້ຳກ້ອນ ອັນຕະລາຍ ບໍ່ຕ້ອງປົກ ສັ່ງເປັນກ້ອນໄປແລ້ວເປັນນ້ຳ. ແມ່ນໆ ນີ້ເຂົາແຕ້ມຫູ ແຕ້ມຫູນ້ຳກ້ອນມັນລະລາຍ. ໃສ່ຕິບເຂົ້າ ອາຈານມາກວດເບິ່ງ ໃສ່ແຕ້ມຫູບໍ່ມີລະ. ເອີ ໃສ່ຕິບເຂົ້ານັ້ນເປື່ອຍດີເດ້ ໃສ່ໝວຍນີ້ ນ້ຳກ້ອນ ຮະ ມັນບໍ່ໃຊ່ ມັນນັ້ນເປື່ອຍ ມັນຢ້ານອອກເຫຣີ ມັນຢ້ານອອກ ມັນບໍ່ໃຊ່ຄັບ. ແມ່ນ ສອງກົກ ສອງກົກບໍ່ ກັບຢູ່ກໍໄດ້ ກັບພັງຢູ່ເທິງ ຂ້ອຍຢູ່ລຸ່ມ ບໍ່ສູ້ຜູ້ສາວດອກ ມາໃຫ້ ມາໃຫ້ຄັກ ພັນໄມ້ ກັບເຈົ້າອັນນັ້ນ ເຈົ້າຍິງຊາໂພດ ພັນໄມ້ ພັນໄມ້ ມັງໃຫ້ບໍ່ສູ້ຜູ້ສາວດອກຄັກ ເຈົ້າສູ້ເຂົາບໍ່ໄດ້ດອກ ຄັນນັ້ນ ເຂົາຢູ່ພຸ້ນນັ້ນ ຢ້ານຈະບໍ່ໄດ້ຍິງ ຢ້ານຂ້ອຍບໍ່ໄດ້ຍິງບໍ່. ແຕ່ວ່າມັນມີຫຼາຍທາງມັນເຂົ້າຢູ່ ຊື້ນ້ຳກ້ອນ ບ່ອນຢູ່ກໍຄັກ ບ່ອນນອນກໍຄັກ ຄັນເອົາເປໄປ ມີເຈເອົາ ມີເຈໄດ້ຈ້ະ ຢ່າເຮັດໄດ້ຄືມື້ຄືນນີ້ນະ ບໍ່ພັງວ່າໝ່ອງນີ້ ໝ່ອງນີ້ ກູໃຫ້ນະ ຍ່າງລາວໄປລາວມາເມື່ອຍໄດ໋ ລາວເຫັນລາວກໍບໍ່ຈື່ວ່າ ອັນທຳອິດມັນບໍ່ອຸ້ມລູກໄດ໋ ກະຮອກ ໜຶ່ງ ສອງ ສາມ ສີ່ ພໍດີມັນກໍໄຫຼລົງເລີຍ ຫ້າ ຫົກ ເຈັດ ກິນເຂົ້າອີ່ມພີ່ນ້ອງເອີຍ ທີມງານກຽມເຄື່ອງຍ້າຍທີ່ພັກ 3 ຄືນກັບ 4 ມື້ ພໍດີເຮົາໄປສົ່ງປະ ກັບມາບ້ານອີກ ເມື່ອເອົາຈັກຕັດໄມ້ ຊິເອົາບາງພີ່ນ້ອງ ເສຍດາຍເດ. ຕອນນີ້ກໍກຳລັງກະກຽມເຄື່ອງ ກຽມເຄື່ອງໃສ່ເຮືອ. ເອົາເຄື່ອງລົງໄປສົ່ງປະທີມງານ. ຕອນນີ້ເຮົາກັບຄົນດຽວພີ່ນ້ອງ ເມືອເອົາເຄື່ອງກ່ອນ. ເມືອເອົາເຄື່ອງແຫຼະ ໄປພາກປາ ພາກກະຮອກ ໄປ ຝາກໄວ້ຢູ່ບ້ານ ໄປແຊ່ຢູ່ຕູ້ ໃສ່ຕູ້ເຢັນໄວ້. ເພາະວ່າທີມງານແລ້ວພີ່ນ້ອງ ທີມງານເຂົາເຈົ້າຕັດໄມ້ກັບແລ້ວ ບໍ່ຕ້ອງໄດ້ເມືອບ້ານອີກ ເພາະວ່າເຂົາເຈົ້າໄປພໍ້ຊາວບ້ານແລ້ວ ໃຫ້ເພິ່ນຕັດໃຫ້. ເພາະຊາວບ້ານເຂົາເຈົ້າອອກໄປຕັດໄມ້ຫາກິນ ພໍດີບັງເອີນກັບຍັງບໍ່ຮອດເຄິ່ງທາງ ຈ້າງກັບຄົນຕັດອີກພີ່ນ້ອງ ຕັດໄມ້ແລ້ວກໍຊິເອົາບາງ ເສຍດາຍບາງມື້ຄືນນີ້ນະ ກັບມາເອົານ້ອງດາກັບບ່າວພາງອີກ. ເມືອເອົາຈັກຢູ່ບ້ານນະ ໃຊ້ເວລາ 4-5 ຊົ່ວໂມງ ຕອນແລງພຸ້ນລະກັບ. ຈ້າງຄົນຕັດໃຫ້ອີກ ເພາະວ່າມັນກໍໄມ້ກໍໄມ້ໜ້ອຍ. ບໍ່ແລ້ວ ອັນນີ້ມີແຕ່ໜໍ່ໄມ້ ຂຶ້ນໄປແກງເທິງໆ ບໍ? ໃສ່ ເພິ່ນເຮືອຈັກນ້ອຍ ເຮືອຈັກ ລວມເດີ ຊາວຈັກ ລວມກາງ ຊາວຈັກ. ຕອນ 8 ໂມງ 9 ໂມງກາງຄືນ ບາງກິນມັກຂະໜາດເລີຍ. ຕອນນີ້ຂຶ້ນມາຮອດແລ້ວພີ່ນ້ອງ ຕົ້ນລຳໄຍນັ້ນນະ. ເມື່ອຍ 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 ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ເມື່ອຍ. ຂອບໃຈທຸກຄົນເດີ ຝາກຄວາມຄິດຮອດ. ຂອບໃຈຫຼາຍໆ ສຳລັບໃຜເປັນຫ່ວງ. ຂໍໃຫ້ສຸຂະພາບແຂງແຮງ. ໄປພໍ້ກັນວິດີໂອໜ້າ. ບາຍ.